ສະບາຍດີ ຮອດວັງວຽງແລ້ວເດີ ແລ້ວກໍໄດ້ທີ່ພັກແລ້ວ ເພາະວ່າມີຫຼາຍໆໂຮງແຮມຈອງໄວ້ ແລ້ວໄປເບິ່ງມັນບໍ່ສະອາດ ແລ້ວກໍເລີຍວ່າບໍ່ໄດ້ພັກ. ໂຮງແຮມໂຕນີ້ເຂົາເຈົ້າຫາກໍສ້າງໃໝ່ເນາະ ມັນກໍເລີຍວ່າສະອາດ ກະບໍ່ແພງອີກ ລາຄາກະບໍ່ແພງເນາະ ນອນສາມຄົນກະມີແຕ່ເທົ່າໃດ 500,000 ປາຍ ຖືວ່າໂອເຄ. ອອກຈາກໂຮງແຮມແລ້ວກະຊິພາກັນໄປຊອກຊື້ກິນເນາະ ແຟນລູກສາວກະກິນແຮມເບີເກີ. ອັນນີ້ແມ່ນຮ້ານອາຫານ ອັນນາ ສູນອາຫານວັງວຽງເນາະ. ຕອນເຊົ້າເຂົາເຈົ້າກະຊິບໍ່ໄດ້ຂາຍຫຍັງຫຼາຍ. ອອກຈາກກິນອາຫານແລ້ວກະພາກັນໄປຂີ່ເຮືອເລາະນ້ຳຊອງເນາະ ເລາະຂຶ້ນໄປຮອດເທິງພຸ້ນ ແລ້ວກະເລາະລົງລຸ່ມເບິ່ງທຳມະຊາດ ຕາມແຄມນ້ຳ ພູຜາປ່າໄມ້ອຸດົມສົມບູນ ງາມ. ເຮືອນີ້ກະຫຼາຍເນາະ ອັນນີ້ຂີ່ສາມຄົນ ຄ່າຂີ່ຜູ້ໜຶ່ງ 90,000 ກີບເນາະ ແຕ່ວ່າເຂົາເຈົ້າໃຫ້ຂີ່ສອງຄົນ. ອັນນີ້ເປັນເຮືອໃຫຍ່ເດ້ ກໍເລີຍວ່າຂໍຂີ່ນຳເຂົາເຈົ້າສາມຄົນ ແລ້ວເຮົາກໍເພີ່ມລາຄາໃຫ້ເຂົາເຈົ້າເນາະ. ເຂົາເຈົ້າວ່າຕອນເຊົ້ານີ້ຂີ່ໄດ້ ແຕ່ວ່າຕອນແລງຂີ່ບໍ່ໄດ້ ເພາະວ່າເຮືອມັນຊິຫຼາຍແລ້ວ ນ້ຳມັນຊິເຟືອດໃສ່ເຮືອ ແລ້ວຢ້ານເຮືອມັນລົ້ມຫັ້ນນະ ກໍເລີຍວ່າເລືອກຂີ່ແບບນີ້. ເບິ່ງຄວາຍເນາະ ມັນອາບນ້ຳ ຄີງມັນງາມໆ ແລ້ວມັນກໍລອຍນ້ຳເກັ່ງເດ້ ໂຕຄວາຍຢູ່ນີ້ນະ. ອອກຈາກຂີ່ເຮືອແລ້ວກໍມາຖ້ຳຈັງເນາະ. ການທີ່ວ່າເຮົາຍ່າງ ເຮົາເດີນ ແລ້ວເຮົາຕ້ອງປະຕີນເປົ່າຍ່າງນີ້ກໍດີເນາະ ເພາະວ່າມັນດີຕໍ່ສຸຂະພາບຕີນ. ຖ້າວ່າເຮົາໃສ່ແຕ່ເກີບ ໃສ່ແຕ່ຖົງຕີນ ເວລາຍ່າງ ຫຍັງ ເຂົາເຈົ້າວ່າໃຫ້ມີທາດນ້ຳ ດິນລົມໄຟເຂົ້າຮ່າງກາຍເຮົາເດ້ເນາະ ເພາະວ່າມັນຈັ່ງຊິດີຕໍ່ສຸຂະພາບເຮົາ. ໂດຍເຂົ້າມານີ້ເຂົາເຈົ້າຊິບໍ່ໃຫ້ຊື້ອາຫານເຂົ້າມາເນາະ ເພາະວ່າເຂົາເຈົ້າປະມູນ ແລ້ວເຂົາເຈົ້າຂາຍອາຫານການກິນຫຼາຍຢ່າງ ເຄື່ອງໃຊ້ເຄື່ອງສອຍ ມັນກະຊິມີເບິດທຸກອັນຫັ້ນແຫຼະ. ເຂົາເຈົ້າຊິຂາຍຢູ່ໃນນີ້ໝົດເນາະ ເຄື່ອງຫຼິ້ນນ້ຳບໍ ເຄື່ອງເດັກນ້ອຍ ເຄື່ອງຫຍັງ ຖ້າເຮົາຢາກໃຊ້ເຮົາກະຊື້ຢູ່ນີ້ໃຊ້ໄດ້ເນາະ ລາຄາກະຊິບໍ່ແພງປານໃດ. ໂດຍສິນຄ້າຢູ່ນີ້ກະສ່ວນຫຼາຍກະຜະລິດມາແຕ່ໄທແຕ່ຈີນເນາະ. ໂດຍແມ່ແກ້ວກະເລີຍວ່າຖ່າຍພາບບັນຍາກາດໃນຖ້ຳຈັງນີ້ໃຫ້ເບິ່ງເນາະ. ຖ້ຳຈັງນີ້ແຕ່ກີ້ ສະໄໝແຕ່ກີ້ຫັ້ນແມ່ນບ່ອນລົບສົງຄາມເນາະ ເຂົາເຈົ້າຊິເຂົ້າໄປຢູ່ໃນນີ້ ລົງໄປບໍ່ໄດ້ ແຕ່ວ່າໄດ້ຢ່ອນເຊືອກເບາະ ຕາມປະຫວັດສາດເນາະ ໄດ້ຢ່ອນເຊືອກລົງໄປພຸ້ນ ແລ້ວກະດຶງເຊືອກຂຶ້ນມາເນາະ ຖ້ຳຈັງນີ້ນະ ຕັ້ງແຕ່ສະໄໝປະຫວັດສາດເນາະ. ແລ້ວກະເປັນຖ້ຳທີ່ງາມ. ແມ່ແກ້ວໄປມື້ນີ້ມັນບໍ່ມີໄຟເນາະ ມີແຕ່ເຮົາຊິເບິ່ງຢູ່ແຖວນອກຫັ້ນ. ແລ້ວກະສະຖານທີ່ນີ້ເຂົາເຈົ້າຊິເຮັດໃໝ່ເນາະ ແຕ່ກີ້ຊິບໍ່ມີບ່ອນອັນສະລິງ ຊິບໍ່ມີບ່ອນໂດດນ້ຳເນາະ ຢູ່ຖ້ຳຈັງນີ້ນະ. ດຽວນີ້ເຂົາເຈົ້າກະເຮັດໃໝ່ ມີບ່ອນຂີ່ສະລິງໂດດນ້ຳ ແລ້ວກະມີບ່ອນໂດດນ້ຳອີກ. ກະຖືວ່າເຮົາເຂົ້າມານີ້ ຊື້ປີ້ເຂົ້າມາ ແລ້ວເຂົາເຈົ້າກະບໍ່ໄດ້ເອົາປຽບວ່າຄົນຕ່າງປະເທດລາຄາເທົ່ານີ້ ຄົນລາວລາຄາເທົ່ານີ້ເນາະ. ເຂົາເຈົ້າຊິໄລ່ລວມເລີຍ ປີ້ໜຶ່ງ 20,000 ກີບເນາະ ກະຫຼິ້ນໄດ້ໄປໄດ້ທຸກຢ່າງ ກະຖືວ່າໂອເຄເນາະ ກະບໍ່ແພງ ກະສົ່ງເສີມໃນການໃຊ້ຈ່າຍຂອງຖ້ຳແຫ່ງນີ້ ເພາະວ່າກະມີພະນັກງານ ມີຄົນຢູ່ຫຼາຍ ກະເລີຍກະເງິນສ່ວນນີ້ເຂົາເຈົ້າກະຊິເອົາໄປໃຊ້ຈ່າຍ ຫຼືວ່າເປັນເງິນໃຫ້ພະນັກງານຄົນທີ່ວ່າເຮັດວຽກຢູ່ນີ້ເນາະ. ໂດຍອອກຈາກນີ້ລູກສາວເພິ່ນກະໄປຂີ່ລົດເນາະ ຂີ່ລົດ ອັນນີ້ແມ່ແກ້ວບໍ່ໄດ້ຂີ່ນຳ ບໍ່ມັກເນາະ ໄວລຸ້ນ ໄວລຸ້ນເຂົາເຈົ້າຂີ່. ຫຼັງຈາກຂີ່ລົດແລ້ວເຂົາເຈົ້າກໍໄປປີນເຂົາເນາະ ປີນເຂົາຫຍັງເກາະ ຜາໄຊບໍ. ໂດຍ ໂອ້ ຜູ້ໃດແຂງແຮງຈັ່ງປີນໄດ້ເດີໂຕນີ້ນະ ຄັນບໍ່ແຂງແຮງນີ້ປີນບໍ່ໄດ້. ແມ່ແກ້ວນີ້ໄປບໍ່ຮອດ ມີແຕ່ວ່າໄດ້ນັ່ງຢູ່ລຸ່ມຖ້າລູກເນາະ. ລູກກະຖືວ່າແຂງແຮງ ເຂົາເຈົ້າແຂງແຮງເດ້ ປີນໄດ້ໄປໄດ້ເນາະ ຈົນໄປຮອດຫຼັກໄຊ ໄດ້ແກງທຸງພຸ້ນແຫຼະ ແຟນເພິ່ນເດ້. ອອກຈາກຫັ້ນກະມາສະ ຜົມ ຮ້ານສະຜົມລູກ ຮ້ານຕາມົນເນາະ. ແລ້ວກໍອອກຈາກຫັ້ນກໍຊິມາກິນຊີ້ນດາດຮ້ານຟອງ ຮ້ານບ້ານຟອງເນາະ ຊີ້ນດາດກິໂລ ແຊບຫຼາຍ ຊີ້ນດາດຮ້ານນີ້ນະ. ມີແຕ່ຄົນໄທບ້ານເຂົາເຈົ້າຮູ້ຈັກຈັ່ງມາກິນເນາະ. ອັນນີ້ມີຄົນແນະນຳ ກໍເລີຍວ່າມາກິນ. ໂອ້ ແຊບຫຼາຍ. ລາກ່ອນເດີ ຄລິບນີ້ ຄລິບໜ້າພົບກັນອີກ. ໂອເຄ ບາຍບາຍ.